ອນອື່ນ ຂ້າພະເຈົ້າກໍຂໍຕາງໜ້າໃຫ້ທາງກະຊວງອຸດສາຫະກຳ ແລະ ການຄ້ານີ້ ສະແດງຄວາມຂອບໃຈເປັນຢ່າງສູງຕໍ່ທຸກໆຄຳເຫັນທີ່ບັນດາທ່ານໄດ້ປະກອບໃຫ້. ຢູ່ໃນນັ້ນກໍມີຄຳເຫັນຂອງປະທານກຳມາທິການເສດຖະກິດ ທັງເກົ້າຂໍ້ ທັງມີຄຳສະເໜີ 10 ຂໍ້ເນາະ, ທ່ານຮອງປະທານສະພາອີກສີ່ຂໍ້, ທ່ານ ສສ ຊ ອີກເຈັດທ່ານທີ່ມີຄຳເຫັນໄປແລ້ວ, ເຊິ່ງໂດຍລວມແລ້ວກໍສ່ອງແສງໃຫ້ເຫັນເຖິງຄວາມເປັນຫ່ວງ ແລະ ຕໍ່ບັນຫາທີ່ໜັກໜ່ວງທີ່ພວກເຮົາຈະຕ້ອງໄດ້ແກ້ໄຂເນາະ. ເຊິ່ງຕໍ່ຄວາມເປັນຫ່ວງດັ່ງກ່າວນັ້ນ, ຂ້າພະເຈົ້າເອງກະເຊັ່ນກັນກັບບັນດາທ່ານຫັ້ນແຫຼະ, ຂ້າພະເຈົ້າກໍເປັນຫ່ວງ, ເປັນຫ່ວງຫຼາຍ, ເປັນຫ່ວງຮອດຢ້ານເຮັດບໍ່ໄດ້ພຸ້ນແຫຼະ, ເພາະວ່າວຽກມັນກໍໜັກນະ. ແຕ່ວ່າສິ່ງທີ່ບັນດາທ່ານເປັນຫ່ວງນັ້ນ ຊິຂໍຮັບເອົາ, ຊິຂໍເອົາເປັນຂໍ້ຄິດຄະຕິເຕືອນໃຈ ຄືບັນດາສະຫາຍ, ຄືບັນດາທ່ານໄດ້ຍົກຂຶ້ນ ແລະ ຖ້າບໍ່ໄດ້ປະຕິບັດ ຂໍເອົາເປັນຂໍ້ຄິດຊະ. ອັນນີ້ຂໍຮັບ. ສ່ວນຄຳເຫັນເນາະ, ຄຳສະເໜີເນາະ, ແລ້ວກະຄຳແນະນຳຕ່າງໆນັ້ນ ພວກຂ້າພະເຈົ້າຈະຮັບເອົາໄປຄົ້ນຄວ້າ, ຊິສັງລວມເອົາໝົດ. ທີ່ຈິງແທ້ ທາງໃນບົດລາຍງານຂ້າພະເຈົ້າໄດ້ສະເໜີທັງໝົດນີ້ ແປດທິດທາງເນາະ ແລະ ມາດຕະການເນາະ, ເຊິ່ງຂ້າພະເຈົ້າເອງຜ່ານການຮັບຟັງຄຳຄິດເຫັນ ກໍເຫັນໄດ້ວ່າໃນທິດທາງ ແລະ ມາດຕະການທີ່ໄດ້ກ່າວມານັ້ນ ກໍຍັງມີຫຼາຍອັນບໍ່ທັນຄົບຖ້ວນເນາະ. ຄຳເຫັນທີ່ບັນດາທ່ານສ່ອງແສງໃຫ້ກະ ໃນຕົວຈິງກໍຖືກຕ້ອງແຫຼະ, ການສະເໜີດັ່ງກ່າວມັນບໍ່ທັນຄົບຖ້ວນ. ອັນທີສອງນີ້ກໍຜ່ານການຟັງຄຳຄິດຄຳເຫັນ ກໍເຫັນວ່າຢູ່ໃນທິດທາງ ແລະ ແປດມາດຕະການທີ່ກ່າວມານັ້ນ ບາງອັນກໍບໍ່ທັນລະອຽດ, ບໍ່ທັນຈະແຈ້ງ, ອັນນີ້ກໍຖືກເນາະ. ແລະ ຢູ່ໃນຫັ້ນບາງອັນກໍ ບາງທ່ານກໍໄດ້ຍົກຂຶ້ນວ່າ ກໍອາດຈະປະຕິບັດບໍ່ໄດ້ເນາະ, ໂດຍສະເພາະແມ່ນການເຈລະຈາ, ເຊິ່ງໃນເວລາທີ່ຂ້າພະເຈົ້າລາຍງານກໍໄດ້ສະເໜີໄປແລ້ວວ່າ ໃນໄລຍະຜ່ານມາກໍບໍ່ແມ່ນວ່າກະຊວງພະລັງງານ ແລະ ບໍ່ແຮ່ບໍ່ໄດ້ເຮັດເນາະ, ກໍໄດ້ພະຍາຍາມທຸກວິຖີທາງຫັ້ນແຫຼະ ເພື່ອຈະແກ້ໄຂ, ໄປເຈລະຈາກໍໄປເນາະ, ບາງອັນກໍໄດ້, ບາງອັນກໍໄດ້ໜ້ອຍໜຶ່ງເຊັ່ນກັນ, ເລື່ອນການຊຳລະໜີ້, ຫຼຸດຜ່ອນ ຫຼືວ່າຍືດໄລຍະຂອງການຊຳລະນີ້ ຜ່ານມາກໍໄດ້ເຈລະຈາຢູ່, ກໍໄດ້ຮັບບາງສ່ວນ, ແຕ່ກໍແນ່ນອນ ມັນກໍອາດຈະບໍ່ໄດ້ໝົດຫັ້ນນະ. ສະນັ້ນ ເຖິງຢ່າງໃດກໍຕາມເນາະ, ຂ້າພະເຈົ້າຄິດວ່າ ຄວາມຕັ້ງໃຈຂອງຂ້າພະເຈົ້າກໍຄືຄະນະນຳ ແລະ ພະນັກງານກະຊວງອຸດສາຫະກຳການຄ້າ ຫຼື ກະຊວງພະລັງງານບໍ່ແຮ່ທີ່ມາໂຮມກັນນີ້ ກໍລ້ວນແຕ່ຢາກແກ້ໄຂບັນຫານີ້ໝົດທຸກຄົນ, ຂ້າພະເຈົ້າເຊື່ອຈັ່ງຊັ້ນເນາະ. ແລະ ກໍເປັນການມອບໝາຍຄວາມຮັບຜິດຊອບອັນໃຫຍ່ຫຼວງແຫຼະ ຂອງຄະນະພັກ, ຂອງຂັ້ນເທິງ, ຂອງສະພາແຫ່ງຊາດ ກໍຄືຂອງລັດຖະບານ ເຖິງໜັກໜ່ວງ, ພວກເຮົາກໍຊິພະຍາຍາມແກ້ໄຂ, ແຕ່ພ້ອມກັນນີ້ກໍຈະໃຫ້ການຮ່ວມໄມ້ຮ່ວມມືກັບທຸກພາກສ່ວນເນາະ, ກັບອົງການປົກຄອງທ້ອງຖິ່ນເນາະ, ກັບຂະແໜງການທີ່ກ່ຽວຂ້ອງ, ກັບສະພາແຫ່ງຊາດ ເພື່ອພະຍາຍາມແກ້ໄຂອັນໃດທີ່ບໍ່ທັນຖືກຕ້ອງໃນໄລຍະທີ່ເຮົາຈັດຕັ້ງປະຕິບັດ, ເຮົາກໍຊິປັບປຸງ. ອັນໃດທີ່ບໍ່ທັນຄົບຖ້ວນ ຫຼື ໄດ້ຄຳຄິດຄຳເຫັນໃໝ່, ພວກເຮົາກໍຊິພະຍາຍາມນຳໃຊ້ເພື່ອຈັດຕັ້ງປະຕິບັດ. ສ່ວນຄຳເຫັນອື່ນໆທີ່ບັນດາທ່ານໄດ້ປະກອບໃນມື້ນີ້, ພວກເຮົາຊິບັນທຶກເອົາມາເຍືອງໃສ່ບັນດາທິດທາງມາດຕະການທີ່ໄດ້ສະເໜີມານີ້. ແຕ່ພ້ອມກັນນີ້, ຖ້າຫາກຍັງມີຄຳເຫັນອັນໃດເພີ່ມເຕີມຕື່ມ, ຄືທ່ານປະທານໄດ້ຊີ້ນຳຫັ້ນແຫຼະ, ພວກຂ້າພະເຈົ້າກໍຍິນດີຈະຮັບເອົາຄຳຄິດຄຳເຫັນດັ່ງກ່າວ. ພ້ອມກັນນັ້ນ, ອັນສຳຄັນທີ່ສຸດກໍຄືຍຸດທະສາດໃນການພັດທະນາພະລັງງານນີ້, ເຊິ່ງວ່າສະພາໄດ້ຮັບຮອງແຕ່ປີ 2021 ເນາະ, ມາຮອດປັດຈຸບັນນີ້ຈັດຕັ້ງປະຕິບັດກໍພໍດີໄດ້ 4 ປີ ຊິເຂົ້າ 5 ປີແລ້ວ, ກໍຖືວ່າເປັນການຈັດຕັ້ງປະຕິບັດເຄິ່ງໄລຍະຂອງຍຸດທະສາດດັ່ງກ່າວ. ສະນັ້ນ ຂ້າພະເຈົ້າວ່າບັນດາຄຳຄິດຄຳເຫັນ, ບັນດາທິດທາງມາດຕະການນີ້ ພວກຂ້າພະເຈົ້າຈະເອົາໄປຄົ້ນຄວ້າເພື່ອປັບປຸງຍຸດທະສາດ, ເພາະວ່າຮອດກາງສະໄໝມາເນາະ ນີ້ກໍກາງໄລຍະຂອງການຈັດຕັ້ງປະຕິບັດນີ້ ສະພາບແວດລ້ອມກໍມີການປ່ຽນແປງໄປຫຼາຍ, ກໍມີຄວາມຈຳເປັນຈະຕ້ອງໄດ້ທົບທວນຄືນ. ສະນັ້ນ ໃນໄລຍະທີ່ພວກເຮົາທົບທວນຍຸດທະສາດດັ່ງກ່າວນັ້ນ, ຂ້າພະເຈົ້າກໍຊິສະເໜີເປັນຈັດກອງປະຊຸມສຳມະນາເນາະ ແລກປ່ຽນທັງກັບສະມາຊິກສະພາຕື່ມອີກ ເພື່ອເຮັດໃຫ້ທິດທາງໃນການປັບປຸງແກ້ໄຂນີ້ໃຫ້ມັນສົມບູນຂຶ້ນຕື່ມ. ສ່ວນບັນຫາທີ່ມີລັກສະນະເຄັ່ງຮ້ອນນັ້ນເນາະ ຂ້າພະເຈົ້າກໍຊິຂໍເອົາໄປຄົ້ນຄວ້າຄືນ, ໂດຍສະເພາະແມ່ນການປັບປຸງການຂຶ້ນລາຄາຄ່າໄຟຟ້ານັ້ນ. ມື້ນັ້ນກໍໄດ້ສະເໜີໄປແລ້ວວ່າ ພວກເຮົາກຳລັງຢູ່ໃນຂັ້ນຕອນຂອງການປະເມີນການຈັດຕັ້ງປະຕິບັດເນາະ. ຄັນຊັ້ນຈະໄດ້ຄົ້ນຄວ້າເອົາຄຳຄິດຄຳເຫັນຂອງສະມາຊິກສະພາ ເພື່ອສະເໜີລັດຖະບານວ່າອັນໃດທີ່ສາມາດສະເໜີເປັນມາດຕະການເພີ່ມເພື່ອແກ້ໄຂໄດ້ ພວກເຮົາກໍຈະເຮັດ. ຖ້າອັນໃດບໍ່ໄດ້ເນາະ ຍ້ອນມີເຫດຜົນພຽງພໍ ກໍຊິຂໍອະທິບາຍໃຫ້ທາງສະພາແຫ່ງຊາດຕື່ມຜ່ານກຳມາທິການເສດຖະກິດ.